ອັນນີ້ເປັນບ່ອນອັນນ່າ ສະແດງນັກຮ້ອງບໍ ຫຼືວ່ານັກເຕັ້ນບໍເນາະ. ນີ້ ເຂົາເຈົ້າກໍຈະຢືນຢູ່ຫັ້ນ ພີ່ນ້ອງເຫັນບໍ່? ແລ້ວອັນນ່າ ຜູ້ຄົນທີ່ວ່າມາຊົມກໍຊິມານັ່ງແບບນີ້ ພີ່ນ້ອງເນາະ ນັ່ງເຫັນບໍ່? ມັນເປັນຂັ້ນເປັນຂັ້ນ ເຫັນບໍ່ພີ່ນ້ອງ? ນີ້ເປັນຂັ້ນເປັນຂັ້ນ ນັ່ງຊົມອັນນ່າ ນັກຮ້ອງນັກສິລະປິນເຂົາເຈົ້າມາຮ້ອງມາຟ້ອນມາເຕັ້ນ ພີ່ນ້ອງ ແລ້ວກໍຈະໄດ້ຊົມບັນຍາກາດແຄມຝັ່ງທະເລ ພີ່ນ້ອງເຫັນບໍ່? ນີ້ ຕົວນັ້ນກໍຕົວເມືອງໃຫຍ່ພີ່ນ້ອງ. ອັນນ່າ ນ້ຳຕົວນີ້ມັນກໍຊິອັນນ່າ ຢູ່ອ້ອມເຂດອັນນ່າ ຕົວເມືອງໃຫຍ່ບ່ອນນີ້ແຫຼະ. ໂອ້ ບັນຍາກາດໄດ້ເດ້ພີ່ນ້ອງ. ກໍຊິມີເຮືອເນາະ ຜູ້ໃດຢາກໄປທ່ຽວ ຢາກໄປຊົມ ເບິ່ງຕົວເມືອງໃຫຍ່ໆເນາະ ກໍສາມາດໄປລົງທະບຽນໄດ້ພີ່ນ້ອງ. ໄປຊື້ປີ້ບໍ ເຮົາຢາກໄປຈັກຊົ່ວໂມງບໍ ຈັກນາທີບໍ ວ່າກັນໄປພີ່ນ້ອງ. ບ່ອນທ່ອງທ່ຽວແຫ່ງນີ້ເນາະ ເພິ່ນກໍຊິປູກດອກໄມ້ງາມໆ ພີ່ນ້ອງເນາະ. ນີ້ ເພິ່ນກະຊິມີຄຳອະທິບາຍພີ່ນ້ອງເນາະ ເອກະລັກຢູ່ນີ້ມີຫຍັງແດ່ເນາະ ເຫັນບໍ່? ເປັນຕົວພາສາເກົາຫຼີເນາະ ແຕ່ວ່າຄຳປານອ່ານບໍ່ເປັນພີ່ນ້ອງ. ກໍວ່າຢາກອ່ານເປັນແຫຼະ ແຕ່ບໍ່ຮູ້ວ່າຈະອ່ານຈະໄດ້ອັນນ່າ ຮູ້ຈັກສັດໃດກໍບໍ່ຮູ້ພີ່ນ້ອງ. ໂອ້ໂທ້ ແນ່ນອນເລີຍພີ່ນ້ອງ ອະລັງການຂະໜາດ ອະລັງການງານສ້າງພີ່ນ້ອງ. ເບິ່ງສະຖານທີ່ເພິ່ນຢູ່ເທິງເນາະ. ໂອ້ ພີ່ນ້ອງ ເພາະວ່າມັນຄ່ຳໆແລ້ວ ນີ້ ຕົ້ນໄມ້ໃບຫຍ້າເນາະ ງາມໆ ພີ່ນ້ອງ ສະຖານທີ່ເນາະ. ຄຳປານກໍຊິກັບແລ້ວພີ່ນ້ອງ ວ່າຄຳປານກໍໄປດົນແລ້ວ ຄຳປານໄປຄ່ຳໂພດເນາະ. ຄຳປານມາຮອດນີ້ກໍປະມານ 5 ໂມງປາຍພີ່ນ້ອງ 5 ໂມງປາຍ. ເຮົາມາທ່ຽວຊົມເຮັດຄລິບປະມານນັ້ນນະ 2-3 ນາທີ ມັນກໍໝົດເວລາແລ້ວພີ່ນ້ອງ. ອັນນີ້ກໍເປັນບ່ອນຈອດລົດພີ່ນ້ອງເນາະ ໃຜໄດ້ມາຮອດເນາະ ຈອດລົດເຂດນີ້ເນາະ. ແຕ່ວ່າຄຳປານຂີ່ລົດຈັກມາພີ່ນ້ອງ ຄົນແປກໜ້າເດ້ເນາະ ຄົນລາວມີແຕ່ເຮົາຜູ້ດຽວເຂດນີ້ເວີຍ. ມາທ່ຽວບ່ອນນີ້ເດ້ຜູ້ດຽວ ບໍ່ເຫັນຄົນລາວ ເຫັນແຕ່ຄົນຕ່າງປະເທດພີ່ນ້ອງ. ນີ້ ເອົາ ອັນນີ້ບ່ອນສະຖານທີ່ເນາະ ສະຖານທີ່ ໃຜທີ່ວ່າຢາກກິນເຂົ້າກິນນ້ຳເນາະ ກັບເຂົ້າໄປຊື້ ໄປກິນເຂົ້າຢູ່ອັນນ່າ ຢູ່ໃນຫັ້ນໄດ້ເນາະ. ກໍຊິມີອັນນ່າ ອັນນີ້ບ່ອນເກັບປີ້ເກັບເອີຍນະພີ່ນ້ອງ ເຮົາໄປລົງທະບຽນເນາະ ຢາກຂີ່ເຮືອບໍ ຫຍັງຕ່າງໆເນາະ ກໍວ່າກັນໄປພີ່ນ້ອງ. ໂອ້ຍ ຄັກເວີຍ ນີ້ສະຖານທີ່ເພິ່ນເນາະ ປະມານນີ້ພີ່ນ້ອງ. ເອົາ ນີ້ເປັນຮ້ານອາຫານເດີ ຜູ້ໃດທີ່ວ່າໄດ້ມາທ່ຽວບ່ອນນີ້ນະ ຄອມເມັນມາຫາຄຳປານແດ່ເດີ ຄົນລາວເຮົານະ. ຂ້ອຍເບິ່ງຄືຊິຍາກດອກ ອັນຄົນລາວຊິມາຮອດບ່ອນນີ້ນະ ເພາະວ່າມັນໄກຈາກອັນນ່າ ເຂດເມືອງຊົງຈູຫຼາຍພີ່ນ້ອງ ຕິດກັບອັນນ່າ ປູຊານພີ້ແຫຼະ ຄົນລະແຂວງເລີຍນະ. ເອົາ ພາບບັນຍາກາດສ່ຳນີ້ພີ່ນ້ອງເນາະ ຄຳປານຊິກັບກ່ອນ ກ່ອນຊິໄປຮອດບ່ອນຢູ່ຫັ້ນ ໂອ້ ຫຼາຍຊົ່ວໂມງເຕີບພີ່ນ້ອງ ຂີ່ລົດຈັກເດ້ ແວ່ນໆໆໆໆ ພີ່ນ້ອງ. ເອົາ ຈວດ ນີ້ ທາງຊິກັບນີ້ຊັບຊ້ອນຂະໜາດພີ່ນ້ອງ ເສັ້ນທາງນີ້ ຈັກວ່າຊິຈື່ທາງເມືອບໍ່ຮູ້ນີ້ນະ. ລຸ້ນນຳກັນພີ່ນ້ອງເນາະ. ເອົາ ບາຍບາຍເບິດສູ່ຄູ່ສູ່ຄົນພີ່ນ້ອງ.